ໃນວັນທີ 3 ເມສາ 2025 ກົມຄຸ້ມຄອງວິສາຫະກິດ ລະດົມທຶນ ແລະ ການປະກັນໄພ ຫຼື ຄລປ ໄດ້ຈັດກອງປະຊຸມແນະນຳທົດລອງວິທີການນຳໃຊ້ລະບົບຄຸ້ມຄອງວິສາຫະກິດ ລະດົມທຶນ ໂດຍການເປັນປະທານຂອງທ່ານ ສົມໄຊ ແກ້ວວັນດີ ຮອງຫົວໜ້າກົມຄຸ້ມຄອງວິສາຫະກິດ ລະດົມທຶນ ແລະ ການປະກັນໄພ, ມີຜູ້ຕາງໜ້າຈາກວິສາຫະກິດ ລະດົມທຶນຈຳນວນ 33 ຫົວໜ່ວຍ ທີ່ເຂົ້າຮ່ວມທົດລອງນຳໃຊ້ລະບົບຄຸ້ມຄອງດັ່ງກ່າວເຂົ້າຮ່ວມ. ໂອກາດນີ້ ທ່ານ ສົມໄຊ ແກ້ວວັນດີ ໄດ້ມີຄຳເຫັນວ່າ ກົມຄຸ້ມຄອງວິສາຫະກິດ ລະດົມທຶນ ແລະ ການປະກັນໄພ ກໍຄືກະຊວງການເງິນ ໄດ້ເປັນເຈົ້າການພັດທະນາລະບົບຄຸ້ມຄອງວິສາຫະກິດ ລະດົມທຶນ ເພື່ອຫັນການຄຸ້ມຄອງວິສາຫະກິດ ລະດົມທຶນໃຫ້ເປັນທັນສະໄໝ, ຮັບປະກັນໃນການຄຸ້ມຄອງຖານຂໍ້ມູນຢ່າງລວມສູນ, ມີຄວາມວ່ອງໄວ, ຊັດເຈນ, ສອດຄ່ອງກັບສະພາບຕົວຈິງ ແລະ ເປັນຂໍ້ມູນໃນການຈັດເກັບລາຍຮັບເຂົ້າງົບປະມານແຫ່ງລັດແບບທັນສະໄໝເທື່ອລະກ້າວ. ລະບົບຄຸ້ມຄອງວິສາຫະກິດ ລະດົມທຶນ ແມ່ນອອກແບບການນຳໃຊ້ໂດຍຜ່ານເວັບໄຊ, ເຊິ່ງເປັນລະບົບອອນລາຍທີ່ບັນດາວິສາຫະກິດສາມາດນຳໃຊ້ໄດ້ງ່າຍ, ໂດຍມີການເຮັດວຽກພາຍໃນລະບົບເຈັດໂມດູນໃນການເຮັດວຽກ, ເຊິ່ງຈະມີຂັ້ນຕອນສຳຄັນຄື ການຈັດການຂໍ້ມູນຂອງວິສາຫະກິດ ລະດົມທຶນ, ການກຳນົດແຜນການມອບພັນທະໃຫ້ລັດ, ການຈັດການບັນດານິຕິກຳ ແລະ ກົດໝາຍ, ການຕິດຕາມທາງດ້ານການເງິນ ແລະ ການດຳເນີນການເຄື່ອນໄຫວທຸລະກິດ, ການວິເຄາະທາງດ້ານການເງິນ ແລະ ການປະຕິບັດງານຂອງຄະນະສະພາບໍລິຫານ ແລະ ຄະນະອຳນວຍການ ແລະ ການດຳເນີນທຸລະກິດຂອງບັນດາວິສາຫະກິດ ລະດົມທຶນ, ການຕິດຕໍ່ສື່ສານ ແລະ ສົນທະນາພາຍໃນລະບົບ ແລະ ການເປີດເຜີຍຂໍ້ມູນຂ່າວສານສູ່ສາທາລະນະ. ລະບົບດັ່ງກ່າວຈະເຂົ້າມາຊ່ວຍເປັນເຄື່ອງມືໃນການຕິດຕາມ, ຄຸ້ມຄອງ, ກວດກາ ແລະ ປະເມີນຜົນດ້ານການເງິນ, ປະສິດທິຜົນການດຳເນີນງານຂອງສະພາບໍລິຫານ, ຄະນະອຳນວຍການຂອງບັນດາວິສາຫະກິດ ລະດົມທຶນໃນຂອບເຂດທົ່ວປະເທດ, ພ້ອມທັງຊ່ວຍໃນການປະສານສົມທົບ, ນັດສົມ, ອັດຊ່ອງວ່າງ ແລະ ແກ້ໄຂບັນຫາຕ່າງໆ ເປັນຕົ້ນການຄຸ້ມຄອງຖານຂໍ້ມູນແຕ່ລະຫົວໜ່ວຍຈະມີ ID ຂອງຕົນສະເພາະ ເພື່ອປ້ອນຂໍ້ມູນທັງໝົດເຂົ້າລະບົບ, ເຊິ່ງຈະເຮັດໃຫ້ການຄຸ້ມຄອງຂໍ້ມູນເປັນລະບົບ ແລະ ມີຄວາມຊັດເຈນ, ຖືກຕ້ອງ, ຄົບຖ້ວນ. ຂໍ້ມູນຈະແຍກລາຍລະອຽດປີກຍ່ອຍທັງໝົດ, ການປະເມີນຜົນການດຳເນີນທຸລະກິດ, ປະເມີນຜົນຄະນະສະພາບໍລິຫານ ແລະ ຄະນະອຳນວຍການວິສາຫະກິດ ລະດົມທຶນ. ລະບົບຈະຂຽນສູດສະເພາະເພື່ອປະເມີນຂໍ້ມູນທີ່ແຕ່ລະຫົວໜ່ວຍໄດ້ປ້ອນເຂົ້າ. ການເຜີຍແຜ່ຂໍ້ມູນຈະມີເວັບໄຊເພື່ອເປີດເຜີຍໃຫ້ສັງຄົມໄດ້ຮັບຊາບຂໍ້ມູນພື້ນຖານຂອງບັນດາວິສາຫະກິດ ລະດົມທຶນທັງໝົດ, ສ້າງຄວາມໂປ່ງໃສ ແລະ ຄວາມເຊື່ອໝັ້ນຫຼາຍຂຶ້ນ, ພ້ອມທັງເຜີຍແຜ່ນິຕິກຳຄຸ້ມຄອງວິສາຫະກິດ ລະດົມທຶນທັງໝົດ ເປັນຊ່ອງທາງໃນການນຳສົ່ງເອກະສານລະຫວ່າງກະຊວງການເງິນ ແລະ ບັນດາວິສາຫະກິດ ລະດົມທຶນ ເພື່ອຊ່ວຍຫຼຸດຜ່ອນຂັ້ນຕອນ, ເປັນການປະຢັດເວລາ ແລະ ງົບປະມານ. ເຖິງຢ່າງໃດກໍດີ, ການພັດທະນາລະບົບດັ່ງກ່າວແມ່ນໄດ້ສຳເລັດ 90% ແລະ ຄາດຄະເນວ່າຈະສາມາດເປີດໂຕຢ່າງເປັນທາງການໃນທ້າຍເດືອນເມສາ 2025 ນີ້.